ສະບາຍດີ FC ຊ່ອງໂກອອນທົວ. ມື້ນີ້ເຮົາມາຕິດຕາມການເຮັດວຽກຂອງເຈົ້ານ້ຳຟ້າເນາະ ປ່ຽນຟັນໃໝ່. ວ້າ ຈັດໄປຟັນປີສາດ ຫຼິ້ນຫີນບໍ່ເປັນແນວໃດ ແຕ້ມປະຊັດເລີຍເນາະ. ດຽວມາສຳພາດໂຊເຟີວ່າເຈາະເຂົ້າດີບໍ່? ເຈີຟັນປີສາດເຂົ້າໄປເນາະ. ແຕ່ວ່າການຫຼິ້ນຫີນຕ້ອງຫຼິ້ນຟັນປີສາດຢ່າງດຽວເລີຍ ໃຫ້ຟັນແຫຼມ ແລ້ວກະການເຈາະດ້ານຫີນດ່າງກະຊິດີກວ່າຟັນທົ່ວໄປ. ເປັນການທົດລອງເບິ່ງເນາະ ຟັນປີສາດມັນຊິທົນບໍ່. ຫາກໍໃຊ້ມື້ນີ້ເນາະ ເປັນມື້ແລກ. ມື້ນີ້ກໍເປັນວັນທີ 7 ເດືອນ 5 2025. ຈັດເບິ່ງ ລ່ວງໄປສຸດໆເລີຍ ເອົາຈ້ຳດ້ານເພິ່ນວ່າ ງານນີ້ລ່ວງຫີນຈ້ຳດ້ານເລີຍ. ຈັດໄປ ເປັນແນວໃດເລີຍ ຟຶດຟາດສອງແຮງ. ມັດຊາຄອນໂທນໂດຍອາຈານນຶກເນາະ ອາຈານນຶກແຫ່ງບ້ານວັງຊອຍ. ອາຈານນຶກຈັດໃຫ້ຈວດຈາດລວດລຽວ. ແລ້ວກໍຄັບ ຊ່ວງນີ້ແມ່ນຂົນແຮ່ເນາະ ຂົນແຮ່ມາ ຂົນແຮ່ມາຮ່ອນໃສ່ຕະແກງໂຕນີ້ ເພາະວ່າເຮົາຄາຍ້າຍຕະແກງ ແຮ່ມັນຢູ່ພີ້ເນາະ ແຮ່ຝັ່ງນີ້ຫຼາຍ ນີ້ ນີ້ຫຼາຍ. ຝັ່ງນັ້ນກໍຂຸດກັນບໍ່ຢູ່ບໍ່ເຊົາເລີຍເນາະ ກໍໄດ້ເນາະ ໃສ່ກັນເບິດມື້ເບິດມື້ເລີຍ. ຖືວ່າຮ່ອງນີ້ວ່າເລິກສົມຄວນແລ້ວ ຈົກເອົາເລີຍ ເປັນໂຄງດານເລີຍ. ເອົາຢູ່ນີ້ເບິດ ແລ້ວກໍເອົາບັກຫີນໃຫຍ່ນີ້ລົງມາຖົມບ່ອນເອົາຫີນນ້ອຍອອກເນາະ ໃສ່ເຕັມທີ່ເລີຍ. ເບິ່ງໂດຍມາທຽບກັນ ຖືວ່າຕາມຮູ້ສຶກເນາະ ບໍ່ໄດ້ຂັບ ແຕ່ວ່າກໍຊິບໍ່ຕ້ານເທົ່າຟັນໃຫຍ່. ນີ້ຄືຟັນ ປ່ຽນຟັນປີສາດໄປ ຖືວ່າຟອບ ຟອບ ຟອບເລີຍ. ຍອດລະ ຍອດລະ ໃສ່ເດີນດາວ ໄມ້ຄຳພີບໍ່ ອາຈານນຶກ ເຄື່ອງໃໝ່ໄປແລ້ວ. ອໍ ຂ້າງນັ້ນບຸ້ມແລ້ວເນາະ ໃສ່ບໍ່ຮີດຟົງໃສ່. ຈາກຫີນໃຫຍ່ລົງມາຖົມພ້ອມ ເອົາຫີນນ້ອຍເບິດ ຈາກຫີນໃຫຍ່ລົງມາ. ຫີນໃຫຍ່ນີ້ສາມາດຍັງຮ່ອນໄດ້ຕື່ມຢູ່ເນາະ. ອາກາດມື້ນີ້ວ່າຮ້ອນສົມຄວນ. ເຈົ້ານ້ອງນ້ຳຟ້າເຮົາຮັບງານໜັກສົມຄວນ ກວາງບັກຫີນ. ໂອ້ ອາຈານນຶກຊິແປງທາງຂ້າມມານີ້ເນາະ ອາຈານນຶກເດ້ ໃສ່ທາງຂ້າມມາ ຂ້າມມາກໍຫີນຕົວນີ້ເນາະ. ເບິ່ງໝໍ້ຟັນ ເບິ່ງໝໍ້ຟັນປີສາດ ເບິ່ງຟັນປີສາດ ແນວບໍ່ ສຸດຍອດ ສຸດຍອດ. ແຕ່ວ່າຫຼິ້ນຫີນນີ້ ໂອ້ ເປືອງພໍສົມຄວນ. ດຽວມາຕິດຕາມເບິ່ງເນາະວ່າຊິໄດ້ຈັກມື້ ໃນການປ່ຽນຟັນປີສາດມາຊຸດນີ້ ເພາະວ່າຟັນເກົ່າເຮົານີ້ ມາລຸຍຫີນນີ້ຖືວ່າໄດ້ຢູ່ປະມານ 3 ອາທິດ 3 ອາທິດໄດ້ປະມານ 20 ມື້ 20 ມື້ຖືວ່າເບິດເລີຍ ສົມຄວນເນາະ. ຄລິບນີ້ກໍມາຕິດຕາມການເຮັດວຽກຂອງເຈົ້ານ້ຳຟ້າ ມື້ນີ້ໃນການປ່ຽນຟັນໄມ້ ກໍຕິດຕາມຊ່ອງໂກ້ວັນວານເດີ ຕິດຕາມກຳລັງໃຈນຳຄລິບຕໍ່ໄປເນາະ. ບາຍບາຍ.